ເພິ່ນພາກັນຢູ່ເຮືອນພໍດີເລີຍ ພໍ່ແມ່ພີ່ນ້ອງ ເພິ່ນເຮັດກະບອງເນາະ. ສະບາຍດີພໍ່ແມ່ພີ່ນ້ອງເດີ ສະຫວັດດີ FC ເບິດທຸກຄົນເດີພີ່ນ້ອງເດີ ທີ່ຢູ່ຝັ່ງໄທ ແລະ ຕ່າງປະເທດເນາະ. ປ້າ ພໍດີເລີຍ ພໍ່ແມ່ພີ່ນ້ອງ ພໍດີເລີຍ ເພິ່ນເຮັດກະບອງ. ພໍດີເລີຍ ພໍ່ແມ່ພີ່ນ້ອງ ປ້າຕິໂທ ເພິ່ນມີທຸລະກິດແລ້ວເດີ ເອື້ອຍພອນວິໄລເດີພີ່ນ້ອງ ເຫັນບໍ່ ເຫັນບໍ່? ອ້າວ ມີຖັນຊ້ຳແລ້ວເລີຍ. ໂອ້ຍ ຄືມາແລ້ວໄວແທ້ນີ້. ໂອ້ ແລ້ວລະບໍ່ນີ້ເອີຍ? ແລ້ວລະເດ້. ໂອ້ ອັນ 10 ພັນບໍ່ນີ້? ໂດຍ ສະບາຍດີ ສະບາຍດີ. ສະບາຍດີເດີ ສະບາຍດີປະ. ໂດຍ ສະບາຍດີ ນ້ອງແປງ ນ້ອງຂາວ. ສະບາຍດີ. ໂດຍ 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 ໂດຍ. ໂອ້ຍ ກະບອງເອົາໄປດຶກ ຄືມາແລ້ວໄວແທ້ນີ້. ໂອ້ ໄລ່ເອົາຊິສາວບໍ່? ມັດແຕ່ເຊົ້ານີ້ພຸ້ນບໍ່? ນີ້ ເພິ່ນເອົາມາຫຳໆໃສ່ກັນຊື່ໆນີ້ເນາະ. ເອົາຂີ້ຕົກມາແລ້ວກໍຫຳໃສ່ເບີອັນນີ້ເລີຍ. ນີ້ ແລ້ວ ແລ້ວ ພໍ່ແມ່ພີ່ນ້ອງ ມາມີທັນຊ້ຳ. ອັນນີ້ຄືເພິ່ນຊິເຮັດໄປຂາຍ. ຈັກໂມງເຈົ້າຊິໄປຂາຍນີ້? ແຕ່ເຊົ້າມື້ອື່ນ. ໂອ້ ມື້ອື່ນເຊົ້າ. ມື້ນີ້ນະ ມື້ນີ້ ມື້ນີ້ເມື່ອຍແລ້ວ ບາງ ຈະມາໄດ້ກິນເຂົ້າ ມື້ນີ້ກໍເມື່ອຍຢູ່ໆແລ້ວ. ໂຢ ຄືວ່າຊັ້ນເນາະ. ກິນເຂົ້າແລ້ວຫຳ? ຈະໂດຍແລ້ວ. ຂາວເດ້ ກິນແລ້ວ. ກິນແລ້ວ. ມັດເອົາໄວ້ຊິຫາຜູ້ອື່ນ. ຮອດເມືອງຊົນພຸ້ນແລ້ວນີ້ເນາະ. ໂອ້ ກອງຫຍ້າກອງຫຍ້າເຊັດຜູ້ອື່ນ. ຮອດກອງຫຍ້າພຸ້ນ. ປາດໂທ້ ເພິ່ນລະຊິໄປນຳ ຂາວ ຊິໄປນຳເອື້ອຍພອນບໍ່? ຊິໄປນຳແມ່ບໍ່? ຫຼືມາແປງ? ຮະ? ແປງໄປບໍ່? ແປງເອົານ້ອງ. ສອງຄົນນີ້ເອົານ້ອງແຫຼະ ສອງຄົນ. ມັດລະຈັກອັນນີ້ ເອື້ອຍພອນ? ມັດລະຈັກກະບອງ? 10 ແລ້ວຂ້ອຍນັບເອົາໄວ້ແລ້ວ. ໂອ້ 300,000 ເລີຍບໍ່ນີ້? ອັນນີ້ຫັ້ນ ອັນນີ້ຫັ້ນ 90 90 ພັນ. 90. ຍາວເດ້ພໍ່ແມ່ພີ່ນ້ອງ. ຍາວ. ອັນນີ້ຫັ້ນ 200,000 ເລີຍ ສອງມັດນີ້ 200,000 ເລີຍ. 10 ມັດ 10 ມັດ 10 ກະບອງຫັ້ນ 10 ເຫຼັ້ມ 10 ເຫຼັ້ມບໍ່ໄດ້ 10 ເຫຼັ້ມເລີຍ. ໄປມັດເອົາໄວ້ດີໆ 200,000 ເລີຍ. ຂໍຊ່ອຍດອງ ໄປຂາຍຊ່ອຍດອງຢູ່. ບໍ່ມີເງິນຊ່ອຍ. ໂອ້ຍ ສະໜັບສະໜູນເພິ່ນແດ່ເດີ ພໍ່ແມ່ພີ່ນ້ອງ ຜູ້ໃດມີເງິນກໍໄດ້ເນາະ ຊື້ຊ່ອຍເພິ່ນແດ່ ເຮັດຈັ່ງໃດແຫຼະເນາະ ຊິໄດ້ເງິນມາອັນຊື້ເຂົ້າຊື້ນ້ຳໃຫ້ລູກກິນເນາະ ໄວ້ຊື້ໝາກເຜັດແປ້ງນົວ ແມ່ຮ້າງລູກຫ້າຄືເກົ່າຫັ້ນແຫຼະ. ເພິ່ນເປີດມົກເປີດໃຈໄປກະ ບ່າວບັງມີທັນໄດ້ປ່ອຍຄລິບນັ້ນລົງເນາະ ຍັງອັບໂຫຼດບໍ່ທັນແລ້ວ ພໍ່ແມ່ພີ່ນ້ອງເອີຍ. ສັນຍານກະໄຟຟ້າດັບມື້ນີ້ກະ ອັບແຕ່ມື້ຄືນນີ້ພຸ້ນ. ເຊົ້ານີ້ກໍຍັງບໍ່ແລ້ວຢູ່ເນາະ ຖ້າເບິ່ງປະມານຕອນບ່າຍໆນີ້ແຫຼະ ວ່າມັນຊິໄດ້ລົງບໍ່ ຫຼືວ່າຈັ່ງໃດເນາະ. ມື້ນີ້ໄມ່ໄດ້ໄປຫາກົບບໍ່ມື້ນີ້? ບໍ່ດີບໍ່. ພັກບໍ່? ໄວ້ທີ່ລູກຂ້ອຍນີ້. ອື່ນຊິຫາກະບອງອີກ ດອງ ຊິຊ່ອຍດອງເງິນກະບອງນີ້. ໂອ້ ມື້ອື່ນນີ້ໄປຂາຍເອີຍ. ມື້ອື່ນນີ້ໄປຂາຍແຕ່ເດິກ ແຕ່ເດິກ ເພື່ອຊິຮອດພຸ້ນເນາະ. ຍ່າງໄປໄດ້ ພີ່ນ້ອງເອີຍ ຫຼາຍກິໂລໄດ໋. ໂອ້ ນີ້ກະລັດປ່ານະ. ມັນລະຊິມັດດີໆ ອັນນີ້ ຂາວໆ ຂາວໆ ຫາກິນເກັ່ງເດ້ ຂາວແປງ. ເບາະໜ້ອຍນະ. ສະມິງ ສະມິງເອີຍ. ພອນເພິ່ນເຮັດຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ບ່າວບັງວ່າຊິມາທັນ ກໍມີທັນອີກ ມື້ນີ້ກໍໄດ້. ທັນກໍ ແຕ່ເຊົ້າ ເພິ່ນກໍພາວເຮັດນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ເພາະວ່າ ໄປຂາຍ ຄັນບໍ່ເຮັດໄວນີ້ກະ ເງິນກະຊິບໍ່ມີຊ່ອຍດອງເຂົາເນາະ. ຈັກໜ້ອຍພັດດອງພັດຊິແຮ່ງຊິຫຼາຍອີກ. ດອກຕໍ່ ຊາວ ຊອຍ ເພາະທຳມະດາຂ້ອຍຫາເງິນຈົນບໍ່ທັນ. ຄືໄປຫາອີກທີ່ດອກ. ບາງຄົນວ່າເພິ່ນບໍ່ຢູ່ວ່າຊັ້ນເນາະ ບາງຄົນວ່າ ເອີຍ ພອນວິໄລຂີ້ຄ້ານນີ້ເຊົາເນາະ. ເຊົາ ຂ້ອຍໄປຫາເງິນມາຊ່ອຍດອງພໍແຮງ. ກໍຄືແບບວ່າທາງແຕ່ເຮົາຫັ້ນແຫຼະ ເຂົ້າບໍ່ເຖິງເພິ່ນ ກໍຄືຕອນທີ່ເພິ່ນໄປຫາຢູ່ຫາກິນນັ້ນ ເຮົາບໍ່ໄດ້ນຳໄປຫັ້ນນະ. ບາງທີຫັ້ນ ຂີ້ຄ້ານ ຂີ້ຄ້ານ ໄປລ້ຽງລູກຂ້ອຍໃຫຍ່. ບາງທີ ເຈົ້າລອງເບິ່ງດູ ຄືເຮົາມາແບບຊີ້ເນາະ ເຮົາມາແລ້ວບາງເທື່ອເຮົາບໍ່ເຫັນ ແລ້ວເຮົາບໍ່ໄດ້ຖ່າຍ ປະມານນີ້ນະ. ແບບຄືຕອນ ສະແດງວ່າຕອນນັ້ນນະ ເພິ່ນໄປຫາຢູ່ຫາກິນແລ້ວ ພໍ່ແມ່ພີ່ນ້ອງ. ຄືເຮົາມາແບບນີ້ນີ້ ເພິ່ນກໍຢູ່ນີ້ ເຮົາເບິ່ງຄືເພິ່ນຂີ້ຄ້ານເດ້ແຫຼະ. ທີ່ຈິງຫັ້ນ ໂອ້ ເພິ່ນຫາເງິນເພື່ອຊິລ້ຽງລູກເພິ່ນນີ້. ພໍ່ແມ່ລ້ຽງລູກໃຫຍ່ ບ່າວບັງເອີຍ ຢ່າວ່າຂ້ອຍຂີ້ຄ້ານ. ແມ່ນ ຄືແນວນີ້ແຫຼະນີ້ ນີ້ເຫັນບໍ່ ໄປຫາກະບົງກະບອງມານີ້ ພໍ່ແມ່ພີ່ນ້ອງ ເພື່ອຊິໄດ້ຄູ່ໜຶ່ງນີ້ ຂີ້ຕົກຫັ້ນນະ ກົກໜຶ່ງນະ ມັນບໍ່ໄດ້ໄດ້ຄູ່ໜຶ່ງນະເນາະ. ຫຼາຍລະໄດ້ໃຊ້ ໃຜທີ່ເຄີຍແບບວ່າ ປຫາຂີ້ຕົກ ໄປຫາກະບອງມາຂາຍນະ ພໍ່ແມ່ພີ່ນ້ອງ ຫຼືວ່າແບບອຸ້ມລູກໄປນຳແດ່ ອຸ້ມລູກເນາະ ເອົາລູກ ອຸ້ມລູກໄປນຳແດ່ ໄປຫານີ້ ໂອ້ ຍາກຫຼາຍ ພໍ່ແມ່ພີ່ນ້ອງເນາະ ເພື່ອຊິລູກໃຫຍ່ ອັນນີ້ບໍ່ໄດ້ຊື້ໂທລະສັບດອກ ແຕ່ຟັງມີເງິນພຸ້ນ ຊ່ອຍດອກ ອັນນີ້ໄປຂາຍລຸ້ນ ອົດເອົາກ່ອນ ອົດເອົາສາກ່ອນ ລະວ່າບໍ່ມີ ອົດເອົາສາກ່ອນ ເຮັດຈັ່ງໃດລະ ຜູ້ໃຫຍ່ເພິ່ນຊ່ວຍເຫຼືອໂທລະສັບ ໂອ້ ເຂົາຈະມີ ເພິ່ນກະຢ້ານເບິ່ງຢູ່ຫັ້ນແຫຼະ ເບິ່ງເອື້ອຍພອນວິໄລໄປກ່ອນ ຊິປະມານນີ້ນະ. ເອົ້າ ກໍລໍຕິດຕາມເບິ່ງວ່າເພິ່ນຊິມີຜູ້ຫຼັກຜູ້ໃຫຍ່ບໍ່ ໃນການຕິດຕໍ່ສື່ສານຂອງເພິ່ນຫັ້ນນະ. ກໍລໍເບິ່ງທຸກຄົນເລີຍ ເຮົາກໍ 200,000 ຊິຊ່ອຍດອງ ອັນນີ້ຂາຍກະບອງ ອັນນີ້ ເນາະ ໂທລະສັບໄປຕັ້ງວ່າ ແມ່ນຕັ້ງວ່າລ້ານປາຍເນາະ ລ້ານປາຍ ໂທລະສັບຂ້ອຍຖາມແລ້ວຍັງສົນ ນີ້ແມ່ນ 1 ລ້ານກັບ 900,000 ບໍ່ມີຈັກ ປາຍກໍແມ່ນປາຍນ້ອຍເດ້ ລ້ານດຽວຫັ້ນລະ ມັນກໍຕາມໂທລະສັບຫັ້ນແຫຼະເນາະ. ແຕ່ວ່າຕອກນີ້ຈັກເອງບໍ່? ເອົາຕະກອງເລີຍ ເຈົ້າ ອັນໄປເດີ ມັນ ລາວເມືອຄ່ຳ ແຕ່ບ້ານນ້ອງເບັນ ອ້າຍພາເມືອ ເອົາ ເວລາເມືອຫັ້ນ ເວລາຕົວມໄວ້ຕະບອງ ມື້ນີ້ເພິ່ນໄປເທື່ອລະ ຄືມີເຫັນເພິ່ນ ໂອ້ຍ ອອກນາໄປຫາຂຽດກິນ ຕະກອງນັ້ນກໍໄດ້ນະ ມີໄດ້ຢູ່ເນາະເພິ່ນ ບໍ່ໄດ້ຢູ່ລະ ລາວໄດ້ຈົນເມື່ອຍ ຫາເງິນກໍບໍ່ຫວັງວ່າ ພິຄາດ ພິຄານຊ່ອຍດອງ ໃຜຊິຫາເງິນບໍ່ ນັ້ນແຫຼະ ມີຜູ້ໜຶ່ງເພິ່ນຄອມເມັນວ່າ ເອື້ອຍພອນວິໄລມີແຕ່ເອົາລູກຢູ່ເຮືອນວ່າຊັ້ນ ເຮົາກໍເລີຍມາເວົ້າສູ່ຟັງມື້ນີ້ນະ. ໂອ້ຍ ບໍ່ໄດ້ເອົາລູກ ໂຕຂ້ອຍເອົາ ຂ້ອຍເອົາ ຍາມຂ້ອຍໄປ ຂ້ອຍໄປ ໄປເຫັນຂ້ອຍລະ ໃນມື້ນີ້ຫັ້ນ ຊອມກະບອງນະ ຂ້ອຍຢູ່ເຮືອນ ຂ້ອຍໄປຫາຂີ້ຕົກຄືກັນ ແມ່ນແຫຼະ ຄັນແບບວ່າ ຄັນເພິ່ນບໍ່ຢູ່ເຮືອນນະ ຊຸມເຮົາກະບໍ່ໄດ້ຖ່າຍເພິ່ນ ທີ່ວ່ານີ້ນະ ບາງທີເພິ່ນໄປ ອັນ ຂີ້ຄ້ານ ຂ້ອຍໄປຫາໄດ້ເລີຍ ຢ່າຂ້ອຍແລ້ວ ຂີ້ຄ້ານ ຂ້ອຍໄດ້ເງິນ ແມ່ນແຫຼະ 50 60 ກະບາງທີກະເຮົາເຂົ້າບໍ່ເຖິງຫັ້ນແຫຼະເນາະ ແຕ່ວ່າເຮົາກະບໍ່ເຄີຍຖ່າຍຄລິບແບບເວົ້າໃຫ້ເພິ່ນຂີ້ກົງຂີ້ຄ້ານໄດ໋ ພໍ່ແມ່ພີ່ນ້ອງເອີຍ. ລູກຂ້ອຍມາໃຫຍ່ ໃຜລະຍັງໃຫ້ຂີ້ຄ້ານ ໂອ້ຍ ນີ້ເຫັນບໍ່ ເອື້ອຍພອນວິໄລເພິ່ນອະທິບາຍສູ່ຟັງແລ້ວເດີພີ່ນ້ອງເດີ. ກະເບິ່ງຄລິບ ກະຂີ້ຄ້ານໄປຂໍເຂົາເລີຍ ຈົນລູກຂ້ອຍໃຫຍ່ເປັນບ່າວ ບອກຫວັງເບິ່ງດູ ເບິ່ງຄລິບກະພິຈາລະນະຍານນັ້ນແຫຼະທຸກຄົນເອີຍເນາະ. ບາງທີເຮົາເຫັນແຕ່ເບື້ອງນອກເຂົາ ແຕ່ວ່າແບບເຮົາໄປຖ່າຍນີ້ແຫຼະເນາະ ໄປຖ່າຍຄລິບ ໄປຖ່າຍ ຍາມໄປ ຂ້ອຍໄປເລີຍ ບໍ່ທັນຂ້ອຍດອກ. ແມ່ນແຫຼະ ບາງທີເຮົາກະວ່າແຫຼະ ຄືຕອນມາຫາແບບນີ້ແຫຼະນີ້ ເພິ່ນຢູ່ ເພິ່ນກະເຮັດວຽກເຮັດອັນນີ້ທຸກຄົນເອີຍ ແຕ່ກະຍັງຫຼາຍຢູ່ ເພິ່ນວ່າຊິໄປຫາກະບົງກະບອງມາອີກ ໄປຫາອີກໄດ້ ບໍ່ຫວັງ ຕ້ອງບໍ່ພໍດອກດອງຄົນ ໂອ້ຍ ມີພໍດອກ 200,000 300,000 ຊ່ອຍ 20,000 ກະແບບວ່າເອົາໄວ້ຊື້ຢົມຊື້ຢາອີກເນາະ ຊື້ໝາກເຜັດແປ້ງນົວ ກະແມ່ນຢູ່ຕອນເພິ່ນຊ່ວຍເຫຼືອ ບັດເພິ່ນບໍ່ຊ່ອຍເດ້ຊະ ເຮົາຊິຫາຢູ່ໃສມາເນາະ. ເຮົາກະຕ້ອງເກັບໄວ້ຫັ້ນແຫຼະເນາະ. ເອີຍ ເພິ່ນຄິດຖືກແລ້ວ ພໍ່ແມ່ພີ່ນ້ອງເນາະ ເພິ່ນກະບໍ່ມີຜູ້ໃດຫາຊ່ອຍ ຄືປະມານນີ້ນະ. ກະຈຳເປັນແຫຼະ ເນາະ ຕ້ອງການລະ ພວກເພິ່ນເມື່ອຍກະ ໂອ້ ແນວມັນນັ່ງ ມີແມ່ນວ່າມີເມື່ອຍໄດ໋ ນັ່ງເຮັດອັນນີ້ ຄັນຜູ້ມີທົນນີ້ ຫ້ວຍ ມີຈັກປວດຂີ້ປວດຫ່າແຫຼະ ຂໍໂທດນຳ ຍາກຄົນອື່ນ ຍ່າງປ້າແຕ່ເຊົ້າ ກອງຍາກ ພໍ່ແມ່ພີ່ນ້ອງ ບໍ່ແມ່ນມັນໃກ້ ໄກລະຫາບ ເອົາ ໄລຍະທາງປະມານ 30 ຫຼັກໄດ້ເນາະ ຕັ້ງແຕ່ພີ້ໄປຮອດກອງຫຍ້າ. ໄດ້ 10,000 10,000 ໄດ້ 200,000 ເນາະ ຂາຍຫຼາຍເບິ່ງ ນີ້ແມ່ນວ່າເຮົາໄປແລ້ວລະຊິຂາຍໂລດ ບໍ່ແມ່ນອີກເດ້ນີ້ ແມ່ນ ໄປເລາະຂາຍທົ່ວບ້ານ ຈະວ່າມ່ວນບໍ່ ວອງນີ້ເຈົ້າໄປຂາຍເດີນະກະ ເຂົ້າເຮືອນນີ້ ອອກເຮືອນນີ້ ຍ່າງໄດ້ທຸກຄົນ ເພິ່ນບໍ່ໄດ້ມີລົດໄດ້ເອື້ອຍພອນນະ. ຍັງດີຢູ່ ເພິ່ນມີຜູ້ເອົາລູກໃຫ້ ກໍຄືທ້າວແປງທ້າວຂາວຫັ້ນແຫຼະ ວ່າຄັນອຸ້ມລູກໄປນຳນີ້ແຮງເວນເນາະ. ໄປຂາຍ ມື້ນັ້ນໄປຖືກຄໍເຂົາ ຖືກຂຽດຈົນເຈລູກເຈຫຼານໄປ ໄປຢາກຕາຍ ແດດກົນປົດ ແບບນີ້ເດ້ ແບບນີ້ແຫຼະນີ້ເນາະ ມັນແດດແບບນີ້ນະທຸກຄົນເອີຍ. ຂ້ອຍຖືກຂຽດໄປຂໍເຂົາບ້ານກອງຫຍ້ານັ້ນ ໄດ້ບໍ່? ເຂົາກໍໃຫ້ຢູ່ບໍ່? ໄດ້ຄຸໜຶ່ງ. ຄຸໜຶ່ງນີ້ ຄຸນີ້ບໍ່? ອໍ ປະມານຈັກກິໂລນີ້ຄຸໜຶ່ງ? ບາງເທື່ອໄດ້ສາມຄາບ ຄົນຫຼາຍເນາະ. 5 ໂລ. ອັນນ້ອງຊາຍເຈົ້າທ້າວແດງກໍໄປຄືກັນບໍ່ມື້ນີ້? ລາວກໍໄປມື້ນີ້. ເພິ່ນບໍ່ໄດ້ຢູ່ເນາະ ເພິ່ນກໍໄດ້ ຢູ່ເລີຍໆ ຫາເງິນຫາໄປນັ້ນລະ ຫາກະສອບກະຊີລູກຂ້ອຍ ບໍ່ເຫັນໄດ້ເງິນ ຈະວ່າຢູ່ ໄປ ອັນຜູ້ກືກອັນນີ້ຊະ ໄປໝົດ. ໄປນຳອ້າຍໃຫຍ່ຫັ້ນແຫຼະ. ແມ່ນໆ ຄູ່ມື້ນີ້ມັນຂັບເຄື່ອນດ້ວຍເງິນນະທຸກຄົນ ອີ່ຫຍັງຕ່າງໆເນາະ ກະແມ່ນໝົດທຸກຄົນເອີຍ ຂັບເຄື່ອນດ້ວຍເງິນໝົດ ເຮັດຈັ່ງໃດລະເນາະ. ຊ່ອຍດອງລາການວຽກວ່າ ແມ່ນທຳມະດາ ແຕ່ວ່າ ຢູ່ ໃຜຊິຫາໃຫ້ເຈົ້າເງິນເວລາດອງ ນີ້ເຫັນບໍ່? ເພິ່ນເວົ້າສູ່ຟັງແລ້ວເດີ ບັດນີ້ເດີເນາະ. ບາງຄົນເຫັນວ່າ ໂອ້ຍ ເພິ່ນຂີ້ຄ້ານວ່າຊັ້ນເນາະ. ຂີ້ຄ້ານ ເຂົາບໍ່ໄດ້ໄປເຮືອນຂ້ອຍວ່າຂີ້ຄ້ານ ລາວຂີ້ຄ້ານ. ອັນນີ້ຄືເຮົາມາເຫັນນີ້ ມັນເປັນຊ່ວງເວລາໜຶ່ງເທົ່ານັ້ນເນາະ ບໍ່ໄດ້ເຫັນທັງຊີວິດຂອງເພິ່ນມື້ໜຶ່ງຫັ້ນນະ. ເຮົາບໍ່ໄດ້ມາຢູ່ນຳເພິ່ນແບບເຕັມມື້ນະທຸກຄົນ. ບາງທີເຮົາມາແບບຊ່ວງເວລາໜຶ່ງ ຕ້ອງຄອຍໄປຂໍເຂົ້າບັກຂາວບັກແປ້ງ ລອງເບິ່ງດູສະມິງນີ້ ສີ່ຄົນຊຸມຄອຍແລ້ວໄປຂອງຍາຍ. ວ່າທຳມະດາ ວ່າຄືຂຽດ ຂຽດຫ້າຜູ້ ແລະ ໂຮມມາໄວ້ໃຫ້ມີເຂົ້າ ໂຮມໄປຂໍເຂົ້າ. ໂອ້ຍ ເທື່ອບໍ່ໄດ້ກິນເຂົ້າກິນນ້ຳ ມາມັງມາຊື້. ໂອ້ຍ ອົດເຂົ້າອົດນ້ຳມາລີໄດ໋. ອົດເຂົ້າອົດນ້ຳ ຂ້ອຍຈົນຢາກຕາຍ. ແມ່ນວ່າໄປແລ້ວລະຊິໄດ້ ເນາະ ລາວໄປຖ່າຍຄລິບມາກິນເຂົ້າ ຂ້ອຍບໍ່ໄດ້ກິນເດີ. ໄປຂໍເຂົ້າກໍພໍແຫ້ງນະ. ເພື່ອຊິຍ່າງຕາກແດດອີກເນາະ. ນີ້ ຈົນຂ້ອຍເຫັນເຈົ້າ ເຈົ້າກໍບໍ່ຈອດ ຈົນຂ້ອຍຫາຍ ມື້ນັ້ນໄປເມືອງໃໝ່. ເວົ້າຄືນີ້ແຫຼະ ເວົ້າອັນເກົ່າອີກແລ້ວ ແນວຊີວິດກັນນີ້. ມັນມີເຫັນເນາະ ມັນຂີ່ລົດໄວເນາະ. ໂອ້ ຂີ່ລົດໄວ ບໍ່ໄດ້ແນມເດີ ທາງຂ້າງເດີ ແນມແຕ່ທາງເດ້ເນາະ. ມື້ນີ້ກໍຄືເຮົາມາຖາມເພິ່ນທຸກຄົນເອີຍ ແຕ່ວ່າຂະໜາດເຮັດກະບອງນີ້ຍັງບໍ່ໄດ້ກິນຮອດເຂົ້ານີ້ຫາ. ພິລຶກວ່າເພິ່ນອົດອີ່ຫຼີເນາະ. ແມ່ນອົດຢ່າຈ່ອຍແມ່ນຈັກ ລົດຫຸ່ນແມ່ນຈັກເນາະ ສະມິງ. ຢ່າວ່າອົດ ຢ່າລົດຫຸ່ນ ໃຫ້ສະມິງລົດຫຸ່ນກໍພໍເນາະ ສະມິງເນາະ. ເອົາ ລົມ ລົມ ລົມ. ລູກຂ້ອຍເປັນໄຂ້ເມື່ອຄືນນີ້ ຄືນຫາເປັນຢູ່ເຮືອນ ອັນນີ້ບໍ່? ສະມິງນີ້ໄຫ້ຈົນໝົດຄືນ ມັນເປັນໄອ. ມາແປງເອົານ້ອງແລ້ວເນາະ ແປງມື້ອື່ນເນາະ. ເອົານ້ອງເອີຍ ເອົາໄປຂາຍ. ໂອ້ມ ຍ່າງໂລດແປງເອີຍ ພາໄປຂຸດກະປູ. ຫຶ ພາໄປຂຸດກະປູໂລດແຫຼະ. ເນາະ ໄອ້ເປາະມາຊ່ວຍປີ ປີ ໂຈນຢາກ ອິດປະກາວປຶກ ເອີຍ ນະກາໂຈນ. ໄປນຳບໍ່ ສະມິງ? ໄປຫາເມືອງຊົນ ໄປຫຼິ້ນຜູ້ສາວເມືອງຊົນ. ບ້ານສະລິ ເຄີຍໄປຢູ່ເມືອງຊົນ. ຂ້ອຍຢ້ານເດ້ ມາວ່າໄປຂາຍກະບອງ ເຂົາເອົາເງິນໝົດຈັງໜ້ອຍ. ໂອ້ຍ ຊິເອົາເຮັດແນວໃດ ເຈົ້າກໍວ່າ ໂອ້ຍ ບ້ານ ອີ່ຕົນຂ້ອຍແດ່ ບັດນີ້ຂ້ອຍກໍລູກຜົວກໍມີແຕ່ລູກ ບັດນີ້ຜົວບໍ່ມີ ກໍຊິປຸ້ນເອົາເງິນກໍໄປຫານຳກັນນີ້ແຫຼະ ໄປ ຊິໂສນໄປແບບນີ້ເດີ ໄປຫາເງິນນຳກັນນີ້ແຫຼະ ຊິເນາະ ແມ່ນບໍ່? ໂດຍ ອາແປງ 200,000 ນັບເອົາໄວ້ແລ້ວກໍ 200,000 ແລ້ວ ອັນນີ້ນີ້ 100,000. ອັນນີ້ 100,000 ອັນນີ້ 100,000. 200,000 ແລ້ວເດ້ ເປັນ 290,000. 290,000 ເກືອບຊິເຕີ 300,000. ອາແປງ ລະຫວ່າງເຈົ້າໄປຫາຂີ້ຕົກໃຫ້ແມ່ໄປຂາຍ ກັບໄປຫາຂຽດຂາຍນີ້ ໂຕໃດມັນຊິສະບາຍກວ່າກັນ? ຕະກີ້ຂີ້ຕົກ ມັນງ່າຍ ມັນງ່າຍນະ. ຕະກີ້ຂຽດຫັ້ນ ຫາຂຽດບໍ່ໄດ້ ຂາຍແລ້ວ. ບາງຄົນພັດຖະໜັດຫາຂີ້ຕົກເນາະ ຮູ້ຈັກຕົກ ຫາຂີ້ຕົກ ອັນໄປເລາະຂາຍໝົດມື້ໝົດເວັນ ບໍ່ໄດ້ເມືອ. ຕົວະບ້ານຄົນ. ຄັນຂຽດນີ້ເຂົາມາຊື້ຮອດເຮືອນແລ້ວເດ້. ຮອດເຮືອນແລ້ວ ເພິ່ນກໍຢ່າແອມໂລດ. ແມ່ນຈະນອນແລ້ວ ແມ່ນຈັກເດ້. ມັນຢາກນອນແລ້ວເດີ ມັນບໍ່ໄດ້ນອນແມ່ກັນ. ໂອ້ຍ ເບະເດີ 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 ສະມິງເອີຍ. ປະດາກັນ ປະດາ ປະດາ ຈະໄອ້ເບະ ໂດນເບະ ເຫຍບບູ ສະມິງ ໂດນແຄບໂຈະໄດ້. ຢ່າໄປເຊື່ອເພິ່ນພຸ້ນນະ ໄປແລ້ວກໍໄປຫຼິ້ນ. ໂອ້ ແມ່ນແລ້ວ ກໍຈະໄປຫາຫຼິ້ນຕາມພາສາເດັກນ້ອຍແຫຼະ. ເອົາ ມື້ນີ້ເຮົາມາຫາເພິ່ນນີ້ກະໂອ້ລົມເພິ່ນ ກະຄືຖາມໄຖ່ເນາະ ຖາມໄຖ່ຊີວິດເພິ່ນ ພໍ່ແມ່ພີ່ນ້ອງເອີຍ. ຊ່ວງນີ້ກະຄືຊິໄປຫາຂາຍກະບົງກະບອງ ເພິ່ນວ່າມື້ອື່ນເນາະ. ຄັນເຫັນຢູ່ແຖວເມືອງຊົນປັບ ເອົາເຂົ້າໄປກະຍັງໄຄຢູ່ເນາະ ພໍຊິໄດ້ເຫັນເພິ່ນໄປຂາຍ ພໍຊິໄດ້ຖ່າຍຄລິບແດ່ທຸກຄົນ. ເພິ່ນຍ່າງໄດ໋ ເພິ່ນຍ່າງ ຍັງຊິອອກແຕ່ເດິກແມ່ນບໍ່? ປະມານໜຶ້ງເຂົ້າແລ້ວ ແລ້ວອອກໄປເລີຍ. ຖືເຂົ້າ ຖືເຂົ້າໄປກິນຢູ່ທາງ ຫາບອັນນີ້ໄດ໋ທຸກຄົນ. ໂອ້ ຫາບ ຫາບຍ່າງໄດ໋ນີ້ ເຮັດແນວໃດຊະ? ກໍຖືເອົາລູກແກ້ໄປເນາະ ເອົາລູກແກ້ໄປ ໃຫ້ລູກແກ້ຕະເປົາ ເອົາຂາວ. ເອົາແປງເດີ ເອົານ້ອງ ເກນາເອມນີ້ ໃຜຊິເອົານ້ອງນີ້. ໄປຂາຍກະຕົກຈະກາຍ ໄປເຊື່ອຕະບອງຫັ້ນ ມາເຕຍໄວ້ຈອງກ່ອນນະ. ໄປຫາຂາຍຂີ້ຕົກ. ເອົາຂາວເດ້ ໄປນຳແມ່ ເອົາຂາວ ກິນແລ້ວຂາວນະ ໄດ້ໂດຍແລ້ວ. ແມ່ນຫຍັງອະ? ຢາ ຢາ ຢາຫຍັງ ຄືກິນປອບແປບປອບແປບເດີ. ເຂົ້າແຫ້ງບໍ່? ໂອ້ ເພິ່ນຫາບນີ້ກໍຊິເອົາຂຶ້ນສອງອັນນີ້ເດ້ພີ່ນ້ອງເອີຍ. ໂອ້ ເດີຊິຮອດ ເພິ່ນເນາະ. ວ່າມັນໜັກບໍ່? ຈະໄປຫາບເບິ່ງດູ ວ່າວາງຈະເວົ້າຊື່ ໄປຫາບເດີ ໂມງສອງ ຈ່າຍເງິນ ຈະຂາຍເອົາເລີຍ ບອງຂໍນີ້. ໂອ້ ເນາະ 10 ເຫຼັ້ມ 10 ເຫຼັ້ມ 90. ໂຕ ເອົາໄປໃຊ້ ເອົາໄປດັງນີ້ເນາະ. ກຸມເຫິງ ແບບວ່າ ແບບເຮົາຫາແນວດັງໄຟຍາກ ປະມານນີ້ເນາະ. ບໍ່ ອັນຂີ້ຕົກນີ້ເຂົາໃຊ້ສຳລັບດັງໄຟຊື່ ແຕ່ວ່າ ອໍ ສຳລັບດັງໄຟເດີພີ່ນ້ອງເອີຍ ຂີ້ຕົກເດີ. ເນາະ ເພາະວ່າດັງໄຟຍາກ ແລະ ອາໄສໂຕນີ້ນະ ຄືສ່ວນຫຼາຍຄົນໃນເມືອງເຂົາມັກຊື້ເນາະ. ແບບອັນນີ້ມັນກະຄິວຢູ່ ແຕ່ມັນຄິວແບບທຳມະຊາດ ຢາງໄມ້ທຳມະຊາດນະທຸກຄົນ. ນາບົງບໍ່? ຍ່າງໄປເລີຍເນາະ ເພື່ອຊິຫາໄດ້. ມື້ນີ້ນີ້ຢູ່ ມື້ນີ້ເນາະ ຢູ່ກໍຢູ່ເຮັດອັນນີ້ນີ້ແຫຼະ ແມ່ນຢູ່ຊື່ໆໄດ໋. ບໍ່ໄດ້ຢູ່ຊື່ໆ. ບ່າວລາວບໍ່ໄດ້ມາບໍ່ວານນີ້? ບໍ່ໄດ້ມາ ເຮັດລົງ ເຮັດເລີຍ ເຮັດຂາເວໄປຈັກເນາະ. ນ້ຳມັນກໍແພງ ສົງໄສນ້ຳມັນໝົດທາງພຸ້ນ ແລ້ວເພິ່ນມີມາແລ້ວ. ປະມານນີ້ເດີ ໃຜຢາກຮູ້ຫຍັງກໍຄອມເມັນມາໄດ້ທຸກຄົນ ແຕ່ວ່າຢ່າຄອມເມັນຮ້າຍ ຄອມເມັນດ່າກັນໄດ້ ມັນບໍ່ດີເນາະ. ຮັກແພງກັນໄວ້ແຫຼະ ພໍ່ແມ່ພີ່ນ້ອງເອີຍ ຢູ່ໄທຢູ່ລາວ ຢູ່ຕ່າງປະເທດກະຮັກແພງເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເນາະ. ຍິນດີ ໃຜຄອມເມັນມາແລ້ວກະຍິນດີຍອມຮັບ. ພໍຊິໄດ້ເບິ່ງຄືໝູ່ແດ່ເນາະ. ບໍ່ ແປ້ງ ມາພີ້ ອ້າຍຖາມນະ ຢາກໄດ້ຢູ່ໂທລະສັບຫະ? ຢາກໄດ້. ຮະ? ມາພີ້ ເບິ່ງ ອ້າຍຊິຖາມເບິ່ງ ຢາກໄດ້ບໍ່ແຫຼະ? ປ້າຍເລີ ຄັນຢາກໄດ້ ບາງທີຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ເດ້. ເງິນຍັງມີຄົບເນາະ. 500,000 ຍັງ 200,000. ຍັງ 200,000 ນີ້ ເອົາເລີຍ ເມືອງຊົນຂາຍກະບອກ ແລ້ວກໍຊ່ອຍດອກ. ເອົາ ຊິເອົາໂທລະສັບເລີຍ. ຖ່າຍຮູບໄປເລີຍ ຊື້ເລີຍ ເອົາ ເອົາໂທລະສັບເລີຍ. ໂອ້ ລຸ້ນສຳຜັດເລີຍ. ໂດຍ ສຳຜັດແລ້ວເປັນໄດ້ຊິວໆບໍ່ ແມ່ນບໍ່ເຈົ້າວ່າ? ລຸ້ນສຳຜັດວ່າຊັ້ນ. ສຳຜັດໃຫຍ່ນະ. ລຸ້ນສຳຜັດໃຫຍ່ໂລດ. ຢູ່ເຮືອນນີ້ກໍມີໄກ່ບໍ່? ບໍ່ມີ ໄກ່ພາຍຕາຍແລ້ວ. ໂອ້ ໄກ່ມັນຕາຍພາກໝົດເນາະ. ດິນເຈົ້ານີ້ຮອດເສີບໍ່ ເອື້ອຍພອນ? ເອົານຳນາຍເອີຍ. ຂ້າງນີ້ໄດ໋. ຮອດເສີກາຍພຸ້ນ. ນຳຕະນາທີ່ແດນນະເຈົ້າ. ລັກວຽງນະ ເຈົ້າກໍລົງກັນທີ່ເດ້. ທີ່ພຸ້ນ. ຕິດິນນີ້ປົກກະຕິດິນບໍ່? ບໍ່ໄດ້ເລີຍຂາຍບໍ່? ບໍ່ໄດ້ຂາຍ ເຂົາເຈົ້າຢູ່ນະ ເຂົາເຈົ້າຢູ່ ດິນເຂົາເອງນະ. ອັນນີ້ຫັ້ນຢູ່ດິນນະລູກ. ບ້ານກວ້າງໆ ດິນເຂົາ. ເຂົາປັນໃຫ້. ຂາຍເອງຫັ້ນຕິ ໜຶ່ງເພື່ອໃຫ້ຍັງພໍເຂົາຢູ່ພຸ້ນເດືອນເກົ້າ. ເອົາເລີຍ ເລີຍຊະ ອັນນັ້ນໃຫ້ເຂົາເລີຍ ເຂົາຢູ່ເລີຍ. ເອົາ ຄືຄູ່ມື້ນີ້ກະແລ້ວກັນ. ເນາະ ແຕ່ຄາວພໍ່ຄາວແມ່ກໍມີດິນມີດອນ ພໍ່ແມ່ພີ່ນ້ອງເອີຍ ຕົກມາຮອດເຊັ່ນລູກເຊັ່ນເຕົ້າກໍ ໂອ້ຍເນາະ ໝົດດິນໝົດດອນໄປອີ່ຫຼີໄດ໋. ເອົ້າ ມື້ອື່ນເພິ່ນຊິໄປຂາຍກະບອງ ເພື່ອເອົາເງິນນັ້ນໄປຊື້ ຫຼືວ່າໄປຊ່ອຍວຽກບ້ານການເມືອງເນາະ. ທ້າຍສຸດນີ້ ບ່າວບາງຂໍຂອບໃຈເດີ ພໍ່ແມ່ພີ່ນ້ອງເດີ ແລ້ວກະ ຄຳວ່າຢາກຮູ້ຈັກເນາະ ຄວາມເປັນໄປເປັນມາຂອງເອື້ອຍພອນວິໄລຈັ່ງໃດ ກໍຄອມເມັນມາໄດ້ເນາະ ໃຜຢາກລ້ຽງດູເບິ່ງແຍງເນາະ ຊ່ວຍເຫຼືອ ກະທັກມາໄດ້ ພໍ່ແມ່ພີ່ນ້ອງເນາະ ຜ່ານບ່າວບາງ ພໍ່ແມ່ພີ່ນ້ອງເອີຍເນາະ. ດຽວບ່າວບາງກໍຈະນຳສົ່ງເນາະ ມາຮອດເອື້ອຍພອນວິໄລ. ບໍ່ແນ່ລູກເພິ່ນກໍເປັນຕາແພງແດ່ ສະໝິງເນາະ. ສະບາຍດີດູ ເປັນຢູ່? ສະບາຍດີໂລດລະ ສະບາຍດີດູ ສະບາຍດີດູ ເຈົ້າ ເປັນດູ. ຈົບ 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 ເກັ່ງ ເກັ່ງ ເກັ່ງ. ສະຫວັດດີຄ່ະ ສະຫວັດດີຄັບເນາະ ສະບາຍດີດູ ສະຫວັດດີຄັບ ໄປດູ. ຄົນເກັ່ງເນາະ. ເອື້ອຍບຸນເພັງ ສະຫວັດດີຄັບ ໄດ້ເອີ້ນເພັງ ສະຫວັດດີຄ່ະ. ລາວເວົ້າເປັນໄດ໋ ລາວໄປໂຮງຮຽນ. ເປັນ ແປງເດ້ ໄປໂຮງຮຽນຢູ່? ບໍ່ ບໍ່ໄດ້ເຂົ້າ ບໍ່ໄດ້ເຂົ້າເນາະ. ຢາກເຂົ້າຢູ່ບໍ່ແປງໂຮງຮຽນ? ຢາກເຂົ້າ ໄປຊື້ໃຫ້ປົມມື້ອື່ນ. ຢາກເຂົ້າເນາະ. ຄັນເຂົ້າໄດ້ໄປເຂົ້າຢູ່ໃສລະບັດນີ້? ນ້ອຍ. ເຂົ້າໄດ້ ປ.1 ບໍ່? ໂອ້ ຢາກເຂົ້າຢູ່? ຢາກເຂົ້າ ລະບໍ່ມີໃຜເອົານ້ອງໄປຮັບ ຕ້ອງຊ່ອຍແມ່ ໃຫ້ແມ່ໄປຂາຍ ໄປຂໍເຂົ້າໄດ້ກັບແມ່ ຂ້ອຍບໍ່ມີໝູ່ໄປ. ເດັກນ້ອຍສ່ຳນີ້ກຳລັງຮຽນ ພໍ່ແມ່ພີ່ນ້ອງ ກຳລັງຮຽນລູກ ປ.1 ປ.2 ແລ້ວໄປ. ລໍຕິດຕາມ EP 2.